ທ່ານ ເຫຼັກໄຫຼ ສີວິໄລ ລົງຕິດຕາມການຟື້ນຟູທາງຫຼວງແຫ່ງຊາດເລກ 9. ໃນຕອນບ່າຍວັນທີ 6 ທັນວາ 2025 ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມຄະນະ ໄດ້ລົງຕິດຕາມ ແລະ ຊຸກຍູ້ໂຄງການຟື້ນຟູ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກທີ 9 ເລີ່ມແຕ່ວົງວຽນໄດໂນເສົາ ນະຄອນໄກສອນພົມວິຫານ ຫາຊາຍແດນລາວ-ຫວຽດນາມ ເມືອງເຊໂປນ ແຂວງສະຫວັນນະເຂດ. ໃນການລົງຕິດຕາມຄັ້ງນີ້, ທ່ານລັດຖະມົນຕີພ້ອມຄະນະນຳຂອງກະຊວງໂຍທາທິການ ແລະ ຂົນສົ່ງ, ພະແນກໂຍທາທິການ ແລະ ຂົນສົ່ງແຂວງສະຫວັນນະເຂດ, ລັດວິສາຫະກິດກໍ່ສ້າງທາງເລກ 8 ໄດ້ລົງຕິດຕາມເບິ່ງສະພາບຕົວຈິງຂອງເສັ້ນທາງຫຼວງແຫ່ງຊາດເລກ 9, ຕິດຕາມເບິ່ງຈຸດທີ່ເປ່ເພເສຍຫາຍຈາກການນຳໃຊ້ງານທີ່ຍາວນານ, ການສັນຈອນຂອງລົດບັນທຸກທີ່ເພີ່ມຂຶ້ນ. ພ້ອມນັ້ນ, ໄດ້ລົງຕິດຕາມເບິ່ງການປັບປຸງສ້ອມແປງ ໂດຍນຳໃຊ້ກົນຈັກທີ່ທັນສະໄໝ, ການກໍ່ສ້າງຈຸດບໍລິການເກັບເງິນຄ່າຜ່ານທາງ ເພື່ອເປັນແຫຼ່ງທຶນໃນການປັບປຸງສ້ອມແປງທາງຫຼວງແຫ່ງຊາດເລກ 9 ຕາມທິດນະໂຍບາຍຫັນປ່ຽນໃໝ່ຂອງລັດຖະບານ ກໍຄືກະຊວງໂຍທາທິການ ແລະ ຂົນສົ່ງ. ທ່ານ ອັກຄະລະ ອິນທະວົງສາ ຫົວໜ້າໂຄງການຟື້ນຟູ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກ 9 ໃຫ້ຮູ້ວ່າ ໂຄງການຟື້ນຟູ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກ 9 ໃນຮູບແບບສັນຍາປະສົມປະສານ. ພາຍຫຼັງທີ່ເຊັນສັນຍາ, ບໍລິສັດກໍໄດ້ນຳເອົາອຸປະກອນກົນຈັກລົງໄປຈັດຕັ້ງປະຕິບັດ. ມາຮອດປັດຈຸບັນ, ໄດ້ມີການປັບປຸງສ້ອມແປງຕາບຈຸດທີ່ເປັນຂຸມ, ນຳໃຊ້ກົນຈັກທັນສະໄໝ ເພື່ອກັດໜ້າທາງທີ່ບໍ່ຮາບພຽງໃຫ້ມີຄວາມຮາບພຽງ, ໄດ້ປັບລະດັບເຄລຍຣິງ, ຈຸດບໍລິການເກັບເງິນຄ່າຜ່ານທາງດ້ວຍລະບົບທັນສະໄໝ, ທັງໝົດມີສີ່ຈຸດ. ຈຸດທີ 1 ກິໂລແມັດ 25+100 ບ້ານນາຈະລີດ ເມືອງອຸທຸມພອນ, ໄລຍະທາງຫ່າງຈາກວົງວຽນໄດໂນເສົາ ນະຄອນໄກສອນພົມວິຫານ ມີຄວາມຍາວ 18,400 ກິໂລແມັດ. ຈຸດທີ 2 ກິໂລແມັດ 88+800 ບ້ານບົວຄຳ ເມືອງອາດສະພັງທອງ, ໄລຍະທາງຫ່າງຈາກຈຸດເກັບເງິນທີ 1 ມີຄວາມຍາວ 63,700 ກິໂລແມັດ. ຈຸດທີ 3 ກິໂລແມັດ 186+450 ບ້ານໜອງກົມ ເມືອງເຊໂປນ, ໄລຍະທາງຫ່າງຈາກຈຸດເກັບເງິນທີ 2 ມີຄວາມຍາວ 97,650 ກິໂລແມັດ. ຈຸດທີ 4 ກິໂລແມັດ 230+625 ບ້ານສະໜູນ ເມືອງເຊໂປນ, ໄລຍະທາງຫ່າງຈາກຈຸດເກັບເງິນທີ 3 ມີຄວາມຍາວ 44,175 ກິໂລແມັດ. ທັງສີ່ຈຸດໄດ້ປັບລະດັບເຄລຍຣິງ ຈາກທີ່ເບື້ອງຕົ້ນຄາດວ່າຈະໃຫ້ສຳເລັດໃນຕົ້ນເດືອນທຳອິດຂອງປີ 2026 ອາດຈະສຳເລັດໃນທ້າຍເດືອນທຳອິດຂອງປີ 2026 ເພາະວ່າການຈັດຕັ້ງປະຕິບັດມີຄວາມຫຼ້າຊ້າເລັກນ້ອຍ, ແຕ່ພວກເຮົາກໍມີຄວາມພະຍາຍາມສູງ ເພື່ອຈັດຕັ້ງວຽກງານນີ້ໃຫ້ສຳເລັດ ມີຄຸນນະພາບສູງສຸດ. ຂໍ້ມູນໂຄງການໃຫ້ຮູ້ວ່າ, ສຳລັບເສັ້ນທາງຫຼວງແຫ່ງຊາດເລກ 9 ໄດ້ກໍ່ສ້າງສຳເລັດໃນປີ 1988 ເປັນທາງເຊື່ອມໂຍງເຊື່ອມຈອດລະຫວ່າງຕາເວັນອອກຫາຕາເວັນຕົກ. ນັບແຕ່ການກໍ່ສ້າງສຳເລັດປີ 1988 ມາຮອດປັດຈຸບັນ, ໄດ້ມີການຟື້ນຟູແລ້ວສີ່ໄລຍະ ແລະ ໄລຍະທີ 4 ແມ່ນຊ່ວງປີ 2015 ຫາ 2018 ໂດຍນຳໃຊ້ເງິນງົບປະມານພາຍໃນ ອອກແບບຮັບນ້ຳໜັກ 11 ໂຕນຕໍ່ເພົາ. ການຟື້ນຟູແຕ່ລະຄັ້ງແມ່ນໄດ້ນຳໃຊ້ງົບປະມານເປັນຈຳນວນຫຼວງຫຼາຍ. ປັດຈຸບັນ, ໄລຍະທາງບາງເສັ້ນແມ່ນໝົດອາຍຸການນຳໃຊ້ແລ້ວ, ບວກກັບປະລິມານການສັນຈອນກໍເພີ່ມຂຶ້ນໃນແຕ່ລະປີ, ຈຳເປັນຕ້ອງໄດ້ຟື້ນຟູເປັນການເລັ່ງດ່ວນ. ທາງເລກ 9 ເຊິ່ງແມ່ນທາງຫຼວງອາຊຽນເລກທີ 16 ແມ່ນໜຶ່ງໃນແປດເສັ້ນທາງຫຼວງອາຊຽນທີ່ຜ່ານປະເທດລາວ, ເປັນເສັ້ນທາງຍຸດທະສາດຮັບໃຊ້ການຂົນສົ່ງຜ່ານແດນຂອງອະນຸພາກພື້ນ, ໂດຍສະເພາະການຂົນສົ່ງລະຫວ່າງລາວ, ຫວຽດນາມ, ໄທ. ຜ່ານການຄົ້ນຄວ້າໂດຍທຽບໃສ່ບັນຫາໃນປັດຈຸບັນ, ດ້ານງົບປະມານໃນການນຳໃຊ້ບູລະນະຮັກສາ ແລະ ສ້ອມແປງທາງຫຼວງແຫ່ງຊາດເລກ 9 ແມ່ນເຫັນວ່າເພີ່ມຂຶ້ນຫຼາຍໃນແຕ່ລະປີ ແລະ ການສະໜອງງົບປະມານໃນແຕ່ລະປີກໍບໍ່ພຽງພໍຕໍ່ການບູລະນະຮັກສາ ແລະ ສ້ອມແປງ, ຈຶ່ງເຮັດໃຫ້ເສັ້ນທາງມີການຊຸດໂຊມເປ່ເພສະສົມຫຼາຍຂຶ້ນ. ໂຄງການຟື້ນຟູ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກ 9 ເລີ່ມແຕ່ວົງວຽນໄດໂນເສົາ ນະຄອນໄກສອນພົມວິຫານ ຫາຊາຍແດນລາວ-ຫວຽດນາມ ເມືອງເຊໂປນ ແຂວງສະຫວັນນະເຂດ ໃນຮູບແບບສັນຍາປະສົມລະຫວ່າງ OPBRC ແລະ PRTC ຄວາມຍາວ 233.30 ກິໂລແມັດ. ການອອກແບບບູລະນະຮັກສາ ແລະ ສ້ອມແປງ ນຳໃຊ້ມາດຕະຖານຕ່ຳສຸດ ເປັນທາງຊັ້ນສາມ, ຮັບນ້ຳໜັກໄດ້ 11 ໂຕນຕໍ່ເພົາ, ໜ້າທາງປູອັດສະຟານ, ຄວາມໜາ 8 ຫາ 10 ຊັງຕີແມັດ, ໜ້າທາງກວ້າງ 9 ຫາ 12 ແມັດ. ສຳລັບຈຸດເກັບເງິນ, ໜ້າທາງປູດ້ວຍເບຕົງ, ຄວາມໜາ 30 ຊັງຕີແມັດ, ໜ້າທາງກວ້າງ 34 ແມັດ. ສຳລັບເກັບຄ່າບໍລິການຜ່ານທາງຫຼວງແຫ່ງຊາດເລກ 9 ໂດຍເກັບສະເພາະລົດບັນທຸກ 12 ໂຕນຂຶ້ນໄປ, ໂດຍປະຕິບັດຕາມແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ສະບັບເລກທີ 665/ຫສນຍ ລົງວັນທີ 24 ເມສາ 2025 ເຫັນດີໃຫ້ລັດວິສາຫະກິດກໍ່ສ້າງທາງເລກ 8 ເປັນຜູ້ຮັບເໝົາຟື້ນຟູ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກ 9 ໃນໄລຍະ 10 ປີ, ໄລຍະຟື້ນຟູ 3 ປີ, ປະກອບມີສີ່ໜ້າວຽກໃຫຍ່ຄື: ໜ້າວຽກສຳຫຼວດທົດລອງວັດສະດຸໂຄງສ້າງທາງເດີມ, ອອກແບບ ແລະ ແບບແຕ້ມສຸດທ້າຍ, ໜ້າວຽກກໍ່ສ້າງ ແລະ ຟື້ນຟູໄລຍະ 3 ປີ, ໜ້າວຽກບູລະນະຮັກສາໄລຍະເວລາ 7 ປີ, ໜ້າວຽກກໍ່ສ້າງດ່ານເກັບເງິນຈຳນວນສີ່ຈຸດ, ພ້ອມທັງຕິດຕັ້ງອຸປະກອນທັນສະໄໝ. ສຳລັບງົບປະມານນຳໃຊ້ແມ່ນ ກະຊວງການເງິນຈະສົມທົບກັບກະຊວງໂຍທາທິການ ແລະ ຂົນສົ່ງ, ເຊິ່ງໄດ້ຈາກການເກັບຄ່າບໍລິການຄ່າຜ່ານທາງດັ່ງກ່າວ ທີ່ນຳໃຊ້ລະບົບເກັບເງິນແບບທັນສະໄໝຂອງກອງທຶນທາງ ໂດຍຜ່ານທະນາຄານ ແລ້ວຈ່າຍຄືນໃຫ້ລັດວິສາຫະກິດກໍ່ສ້າງທາງເລກ 8. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.